ນັ່ງດີໆເດີ. ໂອ້ໂຫ ທາງໄປໜ້າຍັງດີກວ່າ. ຫວຽດນາມເໜືອມັນເຮັດທາງໄປຕີຫວຽດນາມໃຕ້ຍັງດີກວ່າ. ອີ່ຫຍັງນີ້? ອໍ ຕິດດອກໄມ້. ໄດ້ຜູ້ສາວງາມເນາະ. ເອົາເງິນໃຫ້ເດີ. ຕອນນີ້ກຳລັງຈະເດີນທາງອອກໄປທີ່ນາແຄເນາະ ເມືອງອາດສະພອນ. ອັນນີ້ຄືປີ້ລົດເພິ່ນ ມັນຢູ່ຕະຫຼາດຫຼັກ 8 ຈອດຊື້ເຄື່ອງ. ເບື້ອງໜ້າຂຽນ 2874 ແລ້ວກະຄາດຖິ້ມເນາະ ແລ້ວກະປີ້ເກົ່າ ຂຽນປ້າຍລົດເຮົາ 5350 ໃສ່. ສຸດຍອດພີ່ນ້ອງ ແກວ ແກວ ແກວ. ຕະຫຼາດຫຼັກ 8. ໃຫ້ສາວພິມເພິ່ນໄປຊື້ເຄື່ອງເນາະ ເຄື່ອງເມືອບ້ານ ເພາະວ່າຢູ່ເຂດນອກ ມັນໜ້າຈະບໍ່ມີເຄື່ອງຫຍັງຫຼາຍ ຕະຫຼາດເຂດນອກ ກໍເລີຍຊື້ຊີ້ນໝູ ຊື້ຜັກ ຊື້ຫຍ້າເນາະ. ອັນເບື້ອງໜ້າເພິ່ນກໍຂາຍຫອຍຈູບ ກໍແຊບອີ່ຫຼີ. ດຽວຊິຊື້ເກືອກ່ອນພີ່ນ້ອງ. ໂອ້ຍ ລົມກໍລົມ. ເກືອຫັ້ນນີ້ແຫຼະ. ຊື້ເກືອ. ເອີ ຖົງຫັ້ນແຫຼະ ຖາມລາວ. ຖົງໃຫຍ່ເທົ່າໃດ? 26000. ມີຈັກຖົງພໍ່ໃຫຍ່? 10 ສອງ ສີ່ ຫົກ 10. 10 ຖົງ. ມັນຖືກຖົງເທົ່າໃດ? 2000 ປາຍ 26000. ເອົາບໍ່? ໃສ່ 10 ໂລ 10 ໂລໂລດ. 25000 ຊະເນາະ. 25000 ຢູ່ທຶນ. ເອີ 25000. ເອົາບໍ່ຫຼາຍ ເອົາພັນດຽວ. ເອີ ເອົາອັນດຽວບໍ່? ເທົ່າໃດ? 26 26 ແລ້ວຫວາ? 10 ຖົງ. ອັນນີ້ແມ່ນຫຍັງພໍ່ໃຫຍ່? ອັນນີ້ເກືອຂີ້ຖ່ານ. ເອີ ເອື້ອປູເອື້ອປາ. ໂອ້ ໃຫ້ງົວໃຫ້ແບ້ກິນກໍໄດ້. ເຮັດປາແດກໄວ້ຫຍັງກໍໄດ້ບໍ່? ບໍ່ໄດ້ເນາະ. ເອີ ປາແດກປາຕຳມາເດ້. ເອົາ ມັນຕ່າງກັນແນວໃດ? ແຕ່ພໍ່ແຕ່ແມ່ເຮົາກໍກິນເກືອນີ້ແຫຼະລູກ. ໂອ້ ດຽວນີ້ມັນນະຄົນທັນສະໄໝ. ເອົາໄປເຮັດປາແດກກໍໄດ້ຕິເກືອນີ້. ເກືອປາ ປາຫຍັງເນາະ. ເຮັດປາແດກ ໝໍນີ້ກໍເຮັດໄດ້ແລ້ວ ໄດ້ຫຼາຍ ມັນມີຢາ ມີຢາປະສົມເນາະ. ປາແດກເຈົ້າມັນລະເຄັມ ນີ້ປາຫຼາຍໃສ່ໜ້ອຍກໍມັນບໍ່ເນົ່າ. ໂອ້ ມັນບໍ່ມີປູມີປາ ຕ້ອງມີປູ. ເອີ ຈະໄປເກືອປາໂຕນີ້ ເອົາໃຫ້ຫາຍໃຫ້ມັນລະ ເຂົາກໍຈະມາເອົາໂຕນີ້. ເກືອໜ້າເຕີຍຫັ້ນເນາະ ພໍ່ໃຫຍ່ເນາະ. ໄປ ໂອ້ ເຕັມລົດ ເກືອໜ້າເຕີຍພີ່ນ້ອງ ເຕັມລົດເລີຍ. 26000 ນີ້ ເກືອໜ້າເຕີຍ ເກືອໜ້າເຕີຍ. ທາງເລກ 10 ບ້ານໄຊອຸດົມ. ຍິນດີຕ້ອນຮັບສູ່ເສັ້ນທາງເລກ 10 ເນາະ. ເຮົາຈະພາທຸກຄົນຂີ່ທາງເລກ 10 ວ່າມີການກໍ່ສ້າງຮອດໃສແລ້ວ ຈົນໄປຮອດເມືອງອາດສະພອນພຸ້ນແຫຼະພີ່ນ້ອງ ບ້ານນາແຄ. ສິ້ນສຸດເສັ້ນທາງເລກ 10 ສິ້ນສຸດທາງຍ່າງ. ໂອ້ຍ 4 ປີລະ ຍັງບໍ່ຮອດໃສຢູ່. 4 ປີແລ້ວ ຍັງຄືເກົ່າຢູ່ ເສັ້ນທາງເລກ 10 ສະຫວັນນະເຂດ. ໄປ ອີກ 30 ກິໂລແມັດ ພໍດີຮອດຈຸດສຸມນອນມີໄຊ. ໝົດໄປອີກ 30 ກິໂລແມັດ. ໂອ້ຍ ທາງລຳບາກ. ໂອ້ຍ ເດັກນ້ອຍເດີ ໂຮງຮຽນປະມານ 12 ໂມງແລ້ວເນາະ 11 ໂມງແລ້ວນີ້. ເຮົາບໍ່ທັນໄດ້ກິນເຂົ້າເຊົ້າຊ້ຳ. ຂີ່ໄດ້ 40 ກິໂລແມັດ ຖືວ່າດີແລ້ວນະ. ຕອນນີ້ແວ່ພັກເນາະ ເພື່ອຈະຮອດຈຸດໝາຍປະມານ 20 ກິໂລ. ເສັ້ນທາງເລກ 10 ເປົ່າປ່ຽວອີ່ຫຼີພີ່ນ້ອງ ຫາລົດແລ່ນຄັນໜຶ່ງກໍຍາກ. ເປັນປ່າໂຄ້ງເບິດເນາະ ເປັນຮົ້ວສວນປະຊາຊົນ ແຕ່ບໍ່ໄດ້ເຮັດນາ ເປັນປ່າໂຄ້ງເບິດ. ນີ້ ເບື້ອງຫຼັງໜ້າຈະເປັນສວນອ້ອຍ. ເຂດນີ້ກໍຊິເປັນສວນອ້ອຍ ສວນມັນ. ເຫັນເຂົາເຈົ້າມີລານຮັບມັນ ຊື້ມັນຕົ້ນຫຼາຍອີ່ຫຼີ ໂລໜຶ່ງ 3000 ເນາະ ມັນແຫ້ງ. ໄປ ພັກລົດກ່ອນໜ້ອຍໜຶ່ງ ສົກແຕກອີກແລ້ວ ສົກຫຼັງແຕກອີກແລ້ວພີ່ນ້ອງ. ນີ້ຄືເຄື່ອງເຮົາ ສາວພິມເຂົ້າປ່າ. ປະຊາຊົນທີ່ຢູ່ລຽບຕາມທາງເລກ 10 ນີ້ເຮືອນຫຼັງໃຫຍ່ໆ ເຮືອນຫຼັງໃຫຍ່ໆ ເຮືອນໄມ້ເນາະ ສ່ວນໃຫຍ່ຈະເປັນເຮືອນໄມ້. ບ້ານພະນົມພອນ ເມືອງອາດສະພອນ. ມາຮອດນີ້ນັກຮຽນກໍກຳລັງເລີກຮຽນນີ້ແຫຼະ. ທາງລຽບ ທາງແບບນີ້ໄຄຢູ່. ເອີ ນັກຮຽນພວມເລີກຮຽນນີ້. ເປັນໝູ່ບ້ານທີ່ຫ່າງອອກມາຈາກນະຄອນໄກສອນປະມານ 60 ກິໂລແມັດ ອອກມາທາງເລກ 10 ມີປ້ຳນ້ຳມັນນ້ອຍໆ. ນັກຮຽນ ເປັນບ້ານທີ່ງຽບໆ ງຽບອີ່ຫຼີ. ເຂົາເຈົ້າໄປໄທເບິດ. ໂອ້ ມີຮ້ານ ທາງນີ້ເຮັດ 4 ປີແລ້ວ ແຕ່ວ່າບໍ່ທັນປູຢາງ. ບ້ານເຮືອນປະຊາຊົນ. ເຮືອນໄມ້ນີ້ຫຼັງໃຫຍ່ຂະໜາດ. ອີກໄກເລີຍ ອີກເຍີະ. ອີກເຍີະ ເກດໄວ້ຊື່ໆ ແຕ່ວ່າບໍ່ປູຢາງ. ຂ້າງທາງນີ້ເປັນປ່າ. ໂອ້ຍ ໝານ້ອຍ. ໂອ້ ໂອ້ຍ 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 ຄົນບ້ານຕາດຂາແດງ ວັດ ໂອ້ ໂອ້ຍ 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 ໂອ້ຍ. ໂຮງຮຽນເຂົາ ໂຮງຮຽນເຂົາເຮັດໃໝ່ເດ້ນີ້ນະ. ສົງໄສມີອົງການ ອົງກອນອີ່ຫຍັງເຮັດໃໝ່. ຂົວໂຕນີ້ກໍເຮັດໃໝ່ນະ. ບໍ່ຊັ້ນເປັນຂົວໄມ້ຄືແຕ່ກ່ອນ. ຢ້ານຕົກຄືຫຍັງນີ້ ຂົວໄມ້ຕອນ. ທາງບໍ່ດີ ເຮືອນມີແຕ່ຫຼັງໃຫຍ່ໆເດ້ ເຮືອນແຖວນີ້. ໂອ້ ໂອ້ຍ ບໍ່ດີແຮງ. ມັນຕາກມັນຕົດໄວ້. ລູກຫຼານກໍໄປເຮັດວຽກຢູ່ໄທເນາະ ປະພໍ່ປະແມ່ເບິ່ງເຮືອນເບິ່ງຊານ ໝູ່ບ້ານມັນກໍເລີຍງຽບ. ເສັ້ນທາງໃນຕຳນານ ເສັ້ນທາງຄະລືໂຫດ ເສັ້ນທາງເລກ 10. ເຮືອນເພິ່ນຈະຫຼັງໃຫຍ່ໆ ເຮືອນກໍ່ເຮືອນໃໝ່ເບິດ. ລູກຫຼານກໍສ່ວນໃຫຍ່ກໍໄປເຮັດວຽກຢູ່ໄທ ຮ້ານຂາຍເຄື່ອງ. ເຮັດວຽກຢູ່ໄທ ສົ່ງເງິນມາເຮັດເຮືອນ. ມີແຕ່ພໍ່ແມ່ຢູ່ບ້ານເຮັດໄຮ່ເຮັດນາ. ໂອ້ ເຮັດຖິ້ມແບບນີ້ບໍ່ຕ້ອງເຮັດຊະ ຄັນເຮັດຖິ້ມແບບນີ້ບໍ່ຕ້ອງເຮັດຊະຫວາ. ຂີ້ຫີນກອງກັນຢູ່ພຸ້ນ. ໂອ້ ເຮືອນຫຼັງນີ້ມີຄົນຢູ່ເນາະ. ບໍ່ມີເດ້ ເປັນປ່າຢູ່. ເຮືອນຫຼັງບັກໃຫຍ່ນີ້. ໂອ້ ມາຕອນນັ້ນດີກວ່ານີ້ຢູ່ ເຂົາເຮັດ ຕອນເຂົາເຮັດໃໝ່ໆນະ. ພຸ້ນນະ. ແຮ່ງຖິ້ມໄປແຮ່ງເສຍງົບປະມານຫຼາຍ ເພາະວ່າຂີ້ດິນມັນເຈື່ອນໄປ ຝົນຕົກ ບັດຊິມາເຮັດອີກກໍຕ້ອງຖົມໃໝ່ອີກ ເສຍງົບປະມານຫຼາຍອີກ. າງທີ່ດີຄືຮີບປູກ. ໂອ້ໂຫ ແບບນ້ຳມັນເຊາະໄປເບິດ. ໂອ້ ສວນມັນ ສວນອ້ອຍນີ້. ເສັ້ນທາງໂຫດຫຼາຍ. ຫວຽດນາມເໜືອມັນເຮັດເສັ້ນທາງໄປຕີຫວຽດນາມໃຕ້ຍັງດີກວ່ານີ້. ຂົວໂຕນີ້ຍັງຄືເກົ່າຢູ່. ໄປຮຽນ 4 ປີມາຍັງຄືເກົ່າຢູ່ຂົວ. ໂອ້ຍ. ໂຄດລຳບາກເລີຍ. ເອົ້າ ໂຮງຮຽນໂຕນີ້ກໍມ້າງແລ້ວບໍ່ນີ້? ໂຮງຮຽນໂຕນີ້ ນັກຮຽນສອງຄົນ ໂຮງຮຽນປະຖົມ. ມາໄປຮຽນໃສບັດນີ້? ໂອ້ ໂຮງຮຽນໂຕນີ້ມ້າງແລ້ວ. ສົງໄສມີຄູສອນ. ໂອ້ໂຫ ທາງເວັ້ນ ທາງໂຫດອີ່ຫຼີພີ່ນ້ອງເອີຍ. ນັ່ງດີໆເດີ. ໂອ້ໂຫ. ທາງໄປນາ ທາງໄປນາຍັງດີກວ່າ. ຫວຽດນາມເໜືອມັນເຮັດທາງໄປຕີຫວຽດນາມໃຕ້ຍັງດີກວ່າ. ທາງໂຮຈິມິນມັນເຮັດມັນຍັງດີກວ່າ. ທາງໄປນາຫວຽດນາມ ຢູ່ຫວຽດນາມມັນເຮັດຄອນກຣີດເນາະ. ຂີ້ຮ້າຍອີ່ຫຼີ. ໂອ້ ຂາຍກ້ວຍບໍ່ນີ້? ຮອດບ້ານນິຄົມນະ. ຄືວ່າ ຕອນນີ້ບໍ່ເຮືອນໝໍຄານ ຢູ່ບໍ່? ໂອ້ ມີແຕ່ໄມ້. ນີ້ລົດມັນ ເຮືອນນາຍຊ່າງ ນາຍຊ່າງແກະສະຫຼັກ ມີແຕ່ໄມ້. ຂ້ອຍມາຕອນນັ້ນ ເພິ່ນຖອກດິນໃສ່ຕອນນັ້ນ ຈຶ່ງວ່າມັນສູງຂຶ້ນແນ່ນອນ ມັນກວ້າງຂຶ້ນ. ຄັນແບບນີ້ກໍຂີ່ໄວໄດ້ຢູ່ ຂີ້ດິນແນວນີ້. ຂະໜາດເຮືອນປະຊາຊົນຢູ່ໃກ້ໆນີ້. ຂີ່ໄດ້ 50 ຖືວ່າບຸນນະ. ຂີ່ໄດ້ 50 ຖືວ່າບຸນແລ້ວນະ. ຂີ້ຫີນເພິ່ນຕຽມເຊັດທາງ ແຕ່ວ່າຖິ້ມໄວ້ນີ້ກໍເປັນປີແລ້ວ. ໂທດບໍລິສັດບໍ່ໄດ້ເນາະ ໂທດງົບປະມານຂອງປະເທດເຮົາ ທີ່ວ່າມັນມີໜ້ອຍ ສະໜອງໃຫ້ບໍລິສັດເຂົາບໍ່ໄດ້ ບໍ່ທັນ ບໍລິສັດເຂົາກໍບໍ່ສາມາດເຮັດໄດ້. ຂົວໂຕນີ້ບັດວ່າແລ້ວ. ໂອ້ ລົດດີແຊນ. ຝາໂຂງນະເນາະ. ໂອ້ ໂຮງງານບົດຫີນ ໂຮງງານບົດຫີນເຮັດທາງເລກ 10 ຈົນຊິປິດ. ລົດຖອກດິນຈອດຈົນຫຍ້າເກີດ. ອັນນີ້ເປັນບໍລິສັດທີ່ຮັບເໝົາກໍ່ສ້າງທາງເລກ 10 ເຂົາຈົນຈອດໄວ້ເບິດນະ. ບໍ່ມີຄົນ ມີແຕ່ຄົນເຝົ້າ. ເຂົາຕິດດອກໄມ້. ຂີ່ໄປເລີຍໄດ້ບໍ່? ຂີ່ໄປເລີຍບໍ່ ຫຼືຈອດ? ຂີ່ໄປເລີຍບໍ່? ເອີ ກະຈອດນະ ຕິດ ຈອດດອກ. ເອົາເງິນໃຫ້ເຂົາຊັ້ນນະ. ເອີ ອີຫຍັງນີ້? ອໍ ຕິດດອກໄມ້. ໄດ້ຜູ້ສາວງາມເນາະ. ເອົາເງິນໃຫ້ເດ້. ເອົາໃຫ້ເດ້. ເຈົ້າຢູ່ໃນ ໄປໂຊກໄປໝານ ໄປຮອດຈອດໄປເຖິງເດີ. ໄປຫ້ອຍຄ້າມາໄມ້ເຊົ້າເພິ່ນວ່າ. ບຸນກອງເຂົ້າ ບຸນບ້ານ ບຸນບ້ານ ບຸນກອງເຂົ້າເນາະ. ມາຕິດດອກໄມ້ ຢູ່ໃສເດ້ວັດເພິ່ນ? ວັດ ທາງເຂົ້າ. ອໍ ນີ້ທາງເຂົ້າວັດ. ອໍ ຕ້ອງລະດົມທຶນ. ໃຫ້ເທົ່າໃດເງິນ? ເອີ ໃຫ້ເທົ່າໃດກໍໄດ້ແມ່ນບໍ່? ເອີ ແຕ່ວ່າງຽບເນາະ. ບໍ່ໄດ້ຖາມເຂົາດອກວ່າມື້ໃດບຸນກອງເຂົ້າ. ບໍ່ໄດ້ຖາມ. ກັບບຸນບ້ານນີ້ແຫຼະແມ່ນບໍ່? ຖາມແມ່ເຈົ້າໜ້າຈະຮູ້ຢູ່ນັ້ນເນາະ. ຖາມອີ່ມົນຢູ່ນີ້. ມາຫາເລາະກິນເຂົ້າປຸ້ນແຖວນີ້ໄດ້ບໍ່? ຮະ? ຫາເລາະກິນເຂົ້າປຸ້ນແຖວນີ້ໄດ້ບໍ່? ກໍໄດ້. ຕາມເດີ່ງລຳບາກເຂົາເດ້ພີ່ນ້ອງ. ໂອ້ຍ ມາສວນກ້ວຍ ສວນກ້ວຍ ສວນຢາງ. ເຮັດສວນຢາງຫຼາຍເລີຍ. ປ່ຽນເປັນສວນຢາງເບິດນະ. ແຕ່ກີ້ບໍ່ມີນະ ແຕ່ກີ້ເປັນນາເນາະ. ທີ່ເຂົາເອົາມາເຮັດສວນຢາງເບິດ. ໂອ້ ດີ ດີ ດີ. ເປັນນາ. ກອງເຟືອງ. ບໍ່ໄດ້ເຫັນເດ້. ເຈັບບໍ່? ມາຮອດບ້ານເຈົ້າລະຄືເປັນແນວນີ້. ຫຼາຍຄັກ ຫຼາຍຄັກ. ແບບຮອຍເພິ່ນກຣີດຢູ່ ແຕ່ວ່າບໍ່ກວ້າງ ແລ້ວກໍແບບພໍແຕ່ໃຊ້ນະ ຄືຊິແມ່ນພໍແຕ່ໃຫ້ລົດຖອກດິນ ລົດເພິ່ນເຮັດຂົວ ພໍແຕ່ໄປໄດ້ຊື່. ຮອດຈຸດໝາຍແລ້ວພີ່ນ້ອງ ບ້ານນາແຄໃຫຍ່. ແຕ່ວ່າ ໂອ້ຍ ມາຜິດທາງນະ. ໂອ້ຍ ນີ້ແຫຼະນາແຄ ບ້ານສາວພິມ ບ້ານນອກຄອກນາ ບ້ານນອກຄອກນາເພິ່ນວ່າ. ບ້ານຫຍັງ ບ້ານນາແຄ ບ້ານວັດທະນະທຳບໍ? ໂອ້ຍ ມາຮອດກໍເຫັນໄວລຸ້ນໂລດເວີຍ. ບ້ານວັດທະນະທຳ ບ້ານຍຸຕິທ່າຊະຊາຍ. ໂອ້ຍ ແຮ່ງຂີ້ຮ້າຍ ເຂົ້າມາຮອດບ້ານ. ໂອ້ ເຈືອກ. ເຈືອກ. ໂອ້ຍ ຂີ້ດິນຊາຍ. ຕ້ອງເຈາະລົດ ເຈາະນ້ຳບາດານເດ້ນີ້ນະ. ໂອ້ ລົດເຈາະນ້ຳບາດານ. ອັນນີ້ມີຮ້ານຂາຍເຄື່ອງຫຼາຍຢູ່ ມາຮອດບ້ານນາແຄ. ຄົນຫຼາຍຢູ່ ມາຮອດບ້ານນາແຄເນາະ. ແຕ່ວ່າບ້ານທີ່ເຮົາຂີ່ກາຍມາ ເພິ່ນງຽບໆເນາະ. ນີ້ລົດໄຖຫຼາຍ. ເຂົາເຈົ້າເອົາມັນໄປຂາຍ. ເຂົາເຈົ້າເອົາມັນໄປຂາຍບໍ? ເອົາມັນໄປສວນ ສວນມັນ. ເອົາມັນໄປຂາຍ ໄປຂົນມັນ. ຂົນມັນ ມັນໄປຂາຍສວນມັນ. ຮອດຈຸດໝາຍແລ້ວ ຕາກມັນ. ມັນມີໂຄງການຂອງເອີຣົບ ປ້າຍໂຄງການຂອງເອີຣົບ ໂຄງການຂະຫຍາຍໂຄງລ່າງນ້ຳສະອາດ ແລະ ໂພຊະນາການ. ໂອ້ ສະຫະພາບເອີຣົບ. ເຮືອນຜູ້ບ່າວຟໍຈູເນີ. ຮະ? ເຮືອນຜູ້ບ່າວຟໍຈູເນີ. ໃສ? ນີ້ບໍ່? ເອີ ກໍງຽບ ແຕ່ບໍ່ມີໃຜຢູ່. ເຂົາເຈົ້າໄປສອນນັກຮຽນ. USDA ບ້ານນີ້ຖືວ່າມີໂຄງການມາລົງມາຫຼາຍນະ ເພາະວ່າເປັນບ້ານໃຫຍ່. ເມື່ອກີ້ນີ້ກໍໂຄງການ USDA ກໍເປັນໂຄງການຂອງ ໂຄງການອາຫານຂອງ USA ຂອງອາເມລິກາ. ເຮົາຈະເຫັນອາເມລິກາຊ່ວຍເຫຼືອເຂົ້າ ຊ່ວຍເຫຼືອນ້ຳມັນພືດ ເພິ່ນກໍຊ່ວຍເຫຼືອບ້ານນີ້ ແລະ ໂຄງການຍຸຕິ ທາງເຂົ້າບ້ານ. ເອີ ໂຄງການຍຸຕິການຖ່າຍຊະຊາຍ. ເຂົ້າເຮືອນໃນ ເຮືອນນອກ? ເຂົ້າເຮືອນໃນ. ເຮືອນໃນເນາະ. ຮອດຈຸດໝາຍລະ. ເຮືອນນອກເດ້ ມີໃຜຢູ່ຫວາ? ຈັ່ງວ່າ ຄືບໍ່ໄປຢູ່ເຮືອນນອກຊັ້ນ? ເຄື່ອງເຂົາເອົາມາປະຢູ່. ຂົ້າມາໄດ້ເຢັນເນາະ. ໂອ້ ນີ້ນ້ອງບີບໍ່ຫຳ? ວັນທີລະ ລົດມັນຊິ ບໍ່ມີຄົນຢູ່. ໂອ້ ເຮືອນສາວຫຼີຄັກເລີຍ ມາເຮັດກຳແພງ. ຮອດປາຍທາງແລ້ວ ເລົ້າເຂົ້າເນາະ ເຂົ້າເຕັມເລົ້າບໍ່ຈັກນະ. ພັກຈົນຫາດ. ຮອດຈຸດໝາຍປາຍທາງແລ້ວ ບ້ານສາວພິມ ຍົກມືແດ່. ໝານ້ອຍ ໝານ້ອຍສີ່ໂຕ. ໂອ້ຍ ຮອດແລ້ວເນາະພີ່ນ້ອງເນາະ ຈຸດໝາຍປາຍທາງ ບ້ານສາວພິມ ເມືອງອາດສະພອນ ບ້ານນາແຄ ບ້ານສາວຜູ້ໄທ. ໂອ້ ວ່າຊິໃຫ້ເບິ່ງກຽນ ບໍ່ເຫັນກຽນນະ ເພິ່ນເອົາກຽນໄປໃສ່ເດ້. ມີເລົ້າເຂົ້າຫຍັງເນາະ ເອົາເປັນວ່າດຽວເຮົາຈະຖ່າຍລາຍລະອຽດໃຫ້ພາຍຫຼັງເນາະ ຕັດຄລິບໂຕນີ້ກ່ອນ.